ແມ່ນ ບໍ່ວ່າແຕ່ເປັນປະຊາຊົນຄົນທົ່ວໄປ ຫຼືເປັນແພດເປັນໝໍ ເປັນດັອກເຕີ ກໍມີພະຍາດປະຈຳຕົວເຊັ່ນດຽວກັນເນາະ. ໂອ້ໂຫ ອັນນີ້ກໍຄືເອີ້ນວ່າເປັນປະສົບການເລີຍທີ່ບອກວ່າເຮັດໃຫ້ເກີດຄວາມປະທັບໃຈໃນຕົວສິນຄ້າຜະລິດຕະພັນຄັງເຊັງ. ຖືກ ແມ່ນໆ. ໂອ້ໂຫ ຫຼັງຈາກປະທັບໃຈສິນຄ້າແລ້ວ ຂ້າພະເຈົ້າຈຶ່ງບອກວ່າ ສິນຄ້າທີ່ຂ້າພະເຈົ້າປະບໍ່ໄດ້ເລີຍນີ້ແຫຼະ ຕົວນີ້ເລີຍ ຊາໂລບອດ ປະບໍ່ໄດ້ ເພາະເຮົາຢູ່ໃນງານສັງຄົມ ເປັນງານລ້ຽງ ງານ ເວົ້າງ່າຍໆຊະ ຮີດ 12 ຄອງ 14 ໃນປະເທດລາວນີ້ນະ ປະບໍ່ໄດ້ເລີຍ ກໍຄືແອລກໍຮໍ. ໂອ້ໂຫ ປັດຈຸບັນນີ້ກໍຄືຍັງຂາດບໍ່ໄດ້ ຍັງຂາດບໍ່ໄດ້ ເພາະວ່າຄັນເຮົາບໍ່ກິນ ໄປງານສັງຄົມ ໝູ່ກໍວ່າເຮົາ ໂອ້ຍ ໝໍນີ້ເປັນພະຍາດບໍ່ ຄືບໍ່ກິນເຫຼົ້າກິນເບຍ ເຂົາວ່າອີກ. ເຈົ້າ. ກະເຮົາ ຖາມວ່າເຮົາເປັນບໍ່ ຕະກີ້ກໍເປັນ ແຕ່ປັດຈຸບັນນີ້ຖືວ່າກິນເບຍນີ້ກໍຮູ້ສຶກວ່າກະນານເມົາ ກະນານເມົາ ກໍບໍ່ແມ່ນໂປຣໂມດເດ້ ກໍບໍ່ແມ່ນໂປຣໂມດເບຍເດ້ ກິນແລ້ວນານເມົາ ແລ້ວແຕ່ສຸຂະພາບ ຕື່ນມາເຮົາກໍຍັງກະປີ້ກະເປົາປົກກະຕິ ເພາະວ່າຫຍັງ ເຮົາມີຕົວດີຊ່ວຍ ເຮົາມີຕົວຊ່ວຍ ນັ້ນກໍຄືຫຼາຍໆຄົນທີ່ປະສົບການທີ່ຂຽນວ່າ ໂອ້ຍ ກິນສ່ຳໃດກໍແບບຕື່ນເຊົ້າມາບໍ່ແຮງ ກໍເພາະວ່າອາດບາງທີກ່ອນນອນອາດຈະຕີໃສ່ກັບນ້ຳອຸ່ນບໍ່ ມີວິທີການກິນທີ່ແຕ່ລະຄົນທີ່ແຕກຕ່າງກັນ ອັນນີ້ຄືເອີ້ນວ່າປະສົບການຈິງ ຫຼາຍໆຄົນທີ່ສົ່ງກັນເຂົ້າມາ ນັ້ນກໍຄືເອີ້ນວ່າເຖິງເຮົາຈະຫຼີກລ່ຽງໃນເລື່ອງຂອງງານສັງຄົມບໍ່ໄດ້ ແຕ່ເຮົາມີຕົວຊ່ວຍທີ່ດີ ກໍຖືວ່າເປັນການປ້ອງກັນທີ່ດີເນາະ. ຖືກ ໂອ້ໂຫ ຖ້າວ່າເຮົາບໍ່ໄປງານສັງຄົມ ແຕ່ເຮົາກໍຕ້ອງດູແລຕົວເອງ ເພາະວ່າເຮົາກິນຫຍັງ ພວກອາຫານເດ້ ເຈົ້າ ພວກອາຫານການກິນຊຸມື້ນີ້ເປັນອາຫານຟາສຟູດ ອາຫານທະເລ ຫຼືອາຫານພວກທີ່ປົນເປື້ອນ ຊຸມື້ນີ້ມັນພວກໄມໂຄຣປລາສຕິກນີ້ມັນປົນເປື້ອນຢູ່ນຳ ເຈົ້າ ອາຫານການກິນ ເຮົາກໍຕ້ອງໄດ້ລ້າງ ເພາະວ່າອັນນີ້ເວົ້າເລື່ອງວິຊາການໜ້ອຍໜຶ່ງເດີ ຂ້າພະເຈົ້າເອງກໍບໍ່ແມ່ນໝໍ ແຕ່ວ່າ ເຈົ້າ ໃນນາມທີ່ສຶກສາມານີ້ ຊາໂລບອດນີ້ກໍເປັນອີກໜຶ່ງຜະລິດຕະພັນທີ່ນຳເຂົ້າຈາກຕ່າງປະເທດ ເພາະວ່າຄັງເຊັງເປັນຜູ້ຈົດລິຂະສິດເຂົ້າມາ ແຕ່ຫຼັກໆກໍມີສັບພະຄຸນ ຫຼືມີສັບພະຄຸນກັນຢູ່ສາມໂຕຫຼັກໆ ທີ່ຂ້າພະເຈົ້າສຶກສາມາ ໜຶ່ງ ພວກຊາແດງ ຊາແດງ ເຈົ້າ ທີ່ສຶກສາມາກໍຄືມັນຊ່ວຍໃນການຄວບຄຸມເນາະ ອະນຸມູນອິດສະຫຼະ ຕົວນີ້ຈະຊ່ວຍໃນການບໍ່ໃຫ້ຮ່າງກາຍເຮົານີ້ ເວົ້າງ່າຍຊະ ເຊວທີ່ປົກກະຕິນີ້ມັນຈະຢັບຢັ້ງເລີຍ ເຈົ້າ ຕົວນີ້ຊາແດງ ເພາະວ່າຢູ່ທີ່ສາດ ເປັນສາດບູຮານໄດ້ 3-4 ພັນປີ ທີ່ປະເທດອິນເດຍ ທີ່ເຂົາເອົາຊາແດງມາປົວ ເຈົ້າ ພະຍາດລຳໄສ້ ຫຼື ພະຍາດພາຍໃນ ສອງມາແລ້ວແມ່ນພວກໃບອັນນັ້ນ ເອີ້ນວ່າໂມໂຕດິຕິນ ທີ່ສະກັດຈາກໝາກສາລີ ເຈົ້າ ຕົວນີ້ຊ່ວຍໃນການກະຕຸ້ນລຳໄສ້ແກ່ ອໍ ໃນເລື່ອງຂອງດູແລໃນເລື່ອງຂອງ ແມ່ນ ລຳໄສ້ ລະບົບລຳໄສ້ ແມ່ນ ໂດຍສະເພາະເລີຍ ຖ່າຍປົກກະຕິເນາະ ຖ່າຍ ເພາະວ່າມັນມີໄຟເບີແດ່ ແລ້ວກໍມີພວກໂມໂຕດິຕິນທີ່ສະກັດຈາກໝາກສາລີນີ້ ຊ່ວຍໃນການເພີ່ມຈຸລິນຊີດີໃນລຳໄສ້ແກ່ ຖ່າຍງ່າຍຂຶ້ນ ໂອ້ໂຫ ເນາະ ແລະ ຕົວທີສາມກໍຄືຕົ້ນອັລຟາຟານີ້ແມ່ນຢູ່ເຂດພຸ້ນແຫຼະ ເຂດຮ້ອນ ເຈົ້າ ຢູ່ທີ່ແຖວເຂດອາຟຣິກາ ຕົວນີ້ມັນເປັນພືດເຢັນກໍແມ່ນ ເຈົ້າ ເນາະ ຕົ້ນແມັດ 50 ແຕ່ວ່າຮາກເລິກຂອງມັນນີ້ ອໍ ໝາຍເຖິງຮາກ ຮາກ ຕົ້ນນີ້ແມັດ 50 ແຕ່ວ່າ ເຈົ້າ ຮາກຂອງມັນ 15 ແມັດເດ້ ເຈົ້າ ມັນຈະຄູນ 10 ໂລດເດ້.